ໄປ ຂ້ອຍຫາກໍມາແຕ່ບ້ານດົງໝາກງິ້ວ ບໍ່ເດີ. ໄປຫຍັງບ້ານດົງໝາກງິ້ວ? ຂ້ານ້ອຍໄປຂໍເຂົ້າກິນນີ້ແຫຼະ ບໍ່ມີເຂົ້າກິນ. ໂອ້ຍ ໄປຂໍເຂົ້າຢູ່ບ້ານດົງໝາກງິ້ວ. ໂດຍ. ເປັນໃດເກັບກະໂປະກະປ໋ອງ ມັນບໍ່ພໍຊື້ບໍ່? ມັນບໍ່ຊື້ໄດ້ຍາວໄດ້ໜ້ອຍໜຶ່ງນະ. ບາງມື້ບັດຊື້ອາຫານແດ່ເນາະ. ໂດຍ. ໂດຍ. ສອງປາກ. ອັນບັກພິກ ມັນບໍ່ຄືແຕ່ກີ້ ຊື້ເກືອພ້ອມມາຍາວ. ຮະ? ບໍ່ຄືແຕ່ກີ້ ຄືຂ້ານ້ອຍເວົ້າຫັ້ນແຫຼະ ແຕ່ກີ້ນັ້ນບໍ່ແມ່ນວ່າເວົ້າກາຍ ແລ້ວກໍບໍ່ແມ່ນເວົ້າພະໂລ. ໄປທ່ຽວຫາໃສກໍເຫັນກະປ໋ອງນະ. ດຽວນີ້ລະຫຼາຍຄົນເກັບເນາະ. ໂອ້ ຂອງເວົ້ານີ້ມັນຈັ່ງບໍ່ມີນະ. ອັນມື້ນີ້ ໄປແປດໂຄກ ຮະ? ຍັງເປັນໜ່ວຍໜຶ່ງ. ຂ້ອຍເຫັນອັນ ຂ້ອຍເຫັນລົດຮຸນໄດບັກໃໝ່ໆເລີຍໄປເກັບ ມື້ນີ້ບໍ່ເດີ. ລົດຮຸນໄດກໍເລາະເກັບ. ໂດຍ. ເອົາແລ້ວ ຄືວ່າແນວນັ້ນ. ເຂົາອອກລົດຮຸນໄດໃໝ່ໆມາເພື່ອເລາະເກັບກະປ໋ອງນັ້ນບໍ່ດຽວນີ້? ໂດຍ. ໂອ້ ເປັນໃດໄປຂໍເຂົ້າບາດນີ້ໄດ້ຫຼາຍຢູ່ບໍ່? ໄດ້ໜ້ອຍໜຶ່ງນະເອີຍ. ໄດ້ເຕັມບໍ່? ໄປຈັ່ງໃດ ຍ່າງນະບໍ່ ຫຼືວ່າໃດ? ຍ່າງຂີ່ເລາະແລ້ວໄປ. ຂີ່ເລາະນະ. ໂດຍ. ຜົວຊຸກເມຍຂີ່. ໂດຍ. ໂອ້ຍ ຢ່າໃຫ້ໄປນຳເມຍເຈົ້າບາດນີ້ ໃຫ້ຢູ່ເຮືອນ ມັນໜັກຊິດອກ ຄົນໂຕມັນໃຫຍ່ໆໜຶ່ງ. ຜົວຂ້ານ້ອຍມັນແພງກໍໄດ້ຍາຍ. ແພງບໍ່? ໂດຍ. ຮູ້ຈັກຜົວແພງກໍຢ່າທາລຸນລາວຫຼາຍ ເຈົ້າກໍ ມີແຕ່ວ່າເຈົ້າໄປຫ້າມເຊື່ອຄົນງ່າຍໆເດີນ້ອງເດີ ແບບວ່າຄົນຕົວະວ່າໄປທຳງານບ່ອນນັ້ນເດີ ມັນໄດ້ເງິນຫຼາຍ ດຽວຂ້ອຍຊິພາໄປ ຖ້າເຈົ້າບໍ່ຮູ້ຈັກແຫຼ່ງທີ່ມາຂອງຄົນຜູ້ນັ້ນ ຫ້າມເດັດຂາດ. ໂດຍ. ຫ້າມໄປນຳ ອ້າຍຂໍເຕືອນ ເພາະວ່າອ້າຍເຄີຍເຫັນຂ່າວຫຼາຍ ເລື່ອງທີ່ວ່າຕົວະຄົນລົງທະເລໄປເຮັດງານໃຫ້ເຂົາຟຣີ ແບບລົງມາຫາປູຫາປາຫາສະໝຸດ ໄປທຳບ່ອນນັ້ນບ່ອນນັ້ນ ເຂົາຊິຕົວະແບບນີ້ທຳອິດນະ ແລ້ວຂຶ້ນລົດໄປ ເຂົາລະພາໄປເດີ ບາດນີ້ໄປທາງໃດກໍໄດ້ ທີແລກເຂົາບໍ່ເວົ້າດອກວ່າໄປທຳງານທະລົງທະເລ ບ່ອນນັ້ນບ່ອນນີ້ ເຂົາຊິວ່າໄປທຳງານໃນນີ້ນະ ໃກ້ໆນີ້ ຂຶ້ນລົດໄປນຳຂ້ອຍ ດຽວຂ້ອຍພາໄປ ຂຶ້ນລົດໄປແລ້ວບາດນີ້ນະ ມັນຊິເປັນຈຳເລີຍເຂົາໄດ້ບາດນະ ເຂົາພາໄປທາງໃດກໍໄດ້ໄປໄດ້ ໂດຍທີ່ ເວົ້າງ່າຍໆຊະ ມັນຊິໄປເປັນຄົນງານເຂົາຟຣີ. ອັນນີ້ກໍເວົ້າເຜື່ອໄວ້ເຕືອນນ້ອງພີ່ນ້ອງ ເພາະວ່າປະເທດໃດມັນກໍມີຄົນດີນີ້ ຄົນບໍ່ດີກໍມີເນາະ. ໂດຍ. ເຈົ້າຕ້ອງລະມັດລະວັງໃນດ້ານນີ້ເດີ. ໂດຍ. ເພາະວ່າ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ພີ່ນ້ອງເປີດພາບຂຶ້ນບາດນີ້ເດ້ ຮອບແລ້ວໃສ່ຜ້າ ແຕ່ວ່າຍັງບໍ່ທັນເກັບຂອບລາຍລະອຽດນີ້ເດ້ ນີ້ ທາງນີ້ໃສ່ນັ້ນແລ້ວ ໃສ່ອັນຂອບໂຮງຢ້ຽມແລ້ວທາງນັ້ນ. ແກ້ວກ່ອນ ແກ້ວກ່ອນ ມັນຫຼາຍ ມີ ເນາະ ກໍຖືວ່າຮຽບຮ້ອຍໄປຫຼາຍອັນຫຼາຍຢ່າງເຕີບແລ້ວພີ່ນ້ອງເອີຍເນາະ. ຟັງໄຟສຽງດັງ ຟັງສັດຢູ່ເທິງພຸ້ນ. ກ່ອນອື່ນກາບທັກທາຍສະບາຍດີ FC ພີ່ນ້ອງເບິດສູ່ຜູ້ສູ່ຄົນນຳກັນອີກເທື່ອໜຶ່ງພີ່ນ້ອງເອີຍ. ນັ້ນເດ້ ລຸງຄຳດີລາວກໍເຮັດຫ້າງພີ່ນ້ອງ ປັນກັນເຮັດ ຕັ້ງຕໍ່ກັບຊ່າງອັນນັ້ນ ເຮັດວຽກຢູ່ນັ້ນ ຢູ່ເທິງເຂົາຜາເນາະ ພີ່ນ້ອງ. ໄປເບິ່ງ ມັນຮອບໆ. ໂອ້ ໃສ່ຮອບແລ້ວມັນກໍງາມເດ້ລະ. ອ້າວ ສະບາຍດີໜຸ່ມລິງ. ສະບາຍດີ. ເອົາ ຕິດໄມ ຕິດໄມ ຫຍັບໄປອີກ ອ້າຍນັ່ງນຳ. ເປັນໃດກາງຄ່ຳກາງຄືນໄປກ້ານຢູ່ບໍ່ຄຸມື້ນີ້? ບໍ່. ບໍ່ໄດ້ໄປຊ້ຳ. ບໍ່ໄດ້ໄປ. ໃສ່ເບັດເດ້ຊະ? ບໍ່ໄດ້ໃສ່. ປີນີ້ໃສ່ ແຕ່ເກົ່າໃສ່ບໍ່? ແຕ່ເກົ່ານະໃສ່ ປີນີ້ບໍ່ໄດ້ໃສ່. ເບັດກົບຫັ້ນໃດ? ໂດຍ. ນີ້ລູກສາວເທືອງຜູ້ໃຫຍ່ແຫຼະພີ່ນ້ອງ ຊິເອົາເມຍລະປີໜ້າໄປຖືນີ້. ມີຜູ້ສາວແລ້ວບໍ່ດຽວນີ້? ບໍ່. ບໍ່ມີດອກເນາະ. ບໍ່ມີ. ດຽວລ້ຽງແມ່ກ່ອນ ໃຈເຢັນໆ. ແມ່ລ້ຽງໃຫຍ່ແລ້ວ ແປັບດຽວຊິໄປເອົາເມຍລະ ບໍ່ເປັນນະ. ວັນທີ 1 ມາຮອດລະ ແບບວ່າ ຮອດມື້ປູກຢາບໍ່ກີ້ ຫຼືວ່າຈັ່ງໃດ? ມື້ແຊມ. ແຊມຊື່ໆ. ໂດຍ. ໂອ້ ແບບວ່າ ແຊມເບ້ຍ ຄັນສົມມຸດເຮົາເຮັດແລ້ວໄວເດ້ຊະ? ແລ້ວໄວກະໄດ້ມາໄວ. ແລ້ວໄວກໍໄດ້ມາໄວ. ໂດຍ. ໂອ້ ກໍຖືວ່າເພິ່ນຈ້າງນີ້ກໍຖືວ່າບໍ່ໄດ້ຖືກເດ້ ເພື່ອຊິໄປໄດ້ທຶນຢາເນາະ ເພາະວ່າມັນ ຢາມັນບໍ່ໄດ້ແພງເດ້ເນາະ. ບໍ່. ບໍ່ໄດ້ປິດພ້ອມບໍ່? ປິດ. ປິດພ້ອມ? ປິດພ້ອມ. ປູກແລ້ວລະປິດພ້ອມບໍ່ດຽວນີ້? ໂດຍ ປູກແລ້ວປິດພ້ອມ ແລ້ວເຂົ້າເຕົາອົບ. ອໍ ປູກແລ້ວເຂົ້າເຕົາອົບ ຂົນອົບແມ່ນຫຍັງລຽບຮ້ອຍເນາະ ຈັ່ງໄດ້ມາແບບວ່າ ຈົນພໍຂາຍນະ ວ່າໄດ້ແບບເນາະ. ໂດຍ. ແມ່ນເງິນຂາຍຢານັ້ນພຸ້ນວ່າຈັ່ງໄດ້ມານະ. ແມ່ນ. ແບບວ່າ ບໍ່ໄດ້ ແບບວ່າຂາຍໄດ້ກ່ອນບໍ່ ຈັ່ງເອົາເງິນນະ? ໂດຍ. ຫຼືວ່າເວົ້າກັນໄວ້ກ່ອນ? ເວົ້າກັນໄວ້ກ່ອນນະ ເອົາໃຫ້ເທົ່ານັ້ນເທົ່ານີ້. ອໍ ແບບວ່າໄດ້ໜ້ອຍໄດ້ຫຼາຍບໍ່ກ່ຽວ ເຮົາຕ້ອງໄດ້ຕາມກຳນົດ. ໂດຍ. ພີ່ນ້ອງ ຄຳບໍ່ໄປພັດບໍ່ເປັນເນາະ ໜຸ່ມເລັງ. ໂດຍ. ເຮີ້ຍ ເມື່ອຍໃຈ. ໄປນີ້ບໍ່ໄດ້ເຮັດບັດບໍ່? ບໍ່ໄດ້ເຮັດ. ໄປແບບໃດຊະ? ໄປຊະ ແຕ່ເພິ່ນມາຮັບເອົາຢູ່ດ່ານນີ້ກໍຊິ. ເພິ່ນມາຮັບເອົາຢູ່ດ່ານ. ໂດຍ. ບໍ່ແມ່ນບໍ່ຂີ່ເຮືອຂ້າມນະ? ແມ່ນ ຂີ່ເຮືອຂ້າມແລ້ວເພິ່ນຖ້າຢູ່ດ່ານພາພຸ້ນ. ໂອ້ ໄປເຮົາກໍແບບວ່າ ດ້ວຍຄວາມເຮົາໄປຊ່ອຍພີ່ຊ່ອຍນ້ອງ ເວົ້າງ່າຍໆຊະເນາະ ຍັງບໍ່ໄດ້ມີບັດແຮງງານແຮງງານ. ໂດຍ. ໄປຢູ່ຈັງຫວັດໃດເກາະ? ຈັງຫວັດບໍ່? ບ້ານດອນຕິ້ວນະ. ແລ້ວຈັງຫວັດຫຍັງ? ນະຄອນພະນົມບໍ່ ຫຼືມຸກດາຫານ? ນະຄອນພະນົມ. ໂອ້ ແຖວນະຄອນພະນົມນີ້ເນາະ. ໂດຍ. ຮູ້ຈັກບໍ່ຕະຫຼາດບ້ານແພງ? ຮູ້ຈັກ. ເຄີຍໄປບໍ່? ເຄີຍໄປ. ສະແດງວ່າລົງທາງພຸ້ນນີ້ເນາະ. ໂດຍ. ເພາະວ່າຕະຫຼາດບ້ານແພງມັນຊິຊື່ບ້ານບຸ້ງກວ້າງພຸ້ນ ບໍ່ໄກກັນປານໃດບໍ່ ວາງຢູ່? ບໍ່ ບໍ່ໄກ. ກັບຕະຫຼາດບ້ານແພງຫັ້ນໃດ? ໂດຍ ບໍ່ໄກກັນ. ອໍ ງ່າຍຢູ່ ຖ້າໄປມາ. ໂອ້ຍ ບໍ່ກີ້ນ້ອຍເຂົ້າກ້ອງແລ້ວ ຢ້ານມັນປິດ. ມາຕໍ່ກັນເລີຍພີ່ນ້ອງ ຢ້ານເດັກນ້ອຍຄູ່ມື້ນີ້ ສາຍຢູທູບນີ້ ຢ້ານເດັກນ້ອຍຄູ່ມື້ນີ້ ແລ້ວມັນປິດ. ອໍ ບໍ່ງ່າຍເນາະ ກວ່າຊິໄດ້ເງິນເນາະພີ່ເນາະ. ໂດຍ. ໄປນີ້ໃຫ້ໄປສອງຄົນນີ້ໄປໄດ້ບໍ່? ໄດ້. ຮູ້ຈັກວິທີໄປຢູ່? ໂດຍ. ອໍ ເພາະວ່າເຄີຍໄປແລ້ວນະ. ອໍ ພະເຈົ້ານະໄປໝ່ອງໃດຫັ້ນນະ? ໄປບໍ່ ບ່ອນທ່າສະອາດ. ທ່າສະອາດຢູ່ປຸ້ນ. ແມ່ນ. ໂອ້ ທຳອິດເຮົາຂຶ້ນລົດເມລົງທາງແວ່ບຸ້ງກວ້າງ ແລ້ວກໍໄປຕໍ່ລົດໄປທາງທ່າສະອາດ. ໄປຂ້າມໄດ້ ຂ້າມໃນທ່າສະອາດ ແຖວບັງນະເນາະ. ໂດຍ. ໂອ້ ຂ້າມໃນທ່າສະອາດຫັ້ນ ແຖວນັ້ນລະ ອາຍຸຂີດຢາງນະ ບ້ານບຸ້ງກວ້າງເດ້ ແຕ່ເກົ່ານະ ໄປຂ້າມຢູ່ພຸ້ນເນາະ ຂ້າມຊື່ບຸ້ງກວ້າງ ຂ້າມໄປ ຂ້າມທ່າສະອາດ ມັນກໍໄປຕາມຕະຫຼາດບ້ານແພງແລ້ວເນາະ. ໄປນະຫັ້ນບໍ່? ແລ້ວໃຫ້ເພິ່ນມາຮັບເອົາ. ໂດຍ. ເອົາ FC ສົມມຸດ FC ທາງບ້ານແພງເຫັນນ້ອງລິງ ກໍທັກທາຍເພິ່ນແດ່ເດີພີ່ນ້ອງ. ນີ້ເພິ່ນຊິໄປທາງນັ້ນແຫຼະ. ໃຜຊິຢາກໄປຈາກບ້ານ ຄວາມຈິງແລ້ວເນາະ. ໂດຍ. ມັນຫາກຈຳເປັນບໍ່ເນາະ? ໂດຍ. ຂະຫຍັນນີ້ລູກສາວເທືອງ ຮູ້ຈັກຫາເງິນຊ່ອຍແມ່. ໄປທຳອິດໃຜຕິດຕໍ່ໃຫ້ໄປ? ແມ່ດາວ. ແມ່ດາວ ຕໍ່ໃຫ້. ຫາກໍໄປໄດ້ປີກາຍນີ້ນີ້ບໍ່? ໂດຍ. ໂອ້ ປີທີສອງນີ້ກໍໄປອີກ. ໄປອີກ. ອໍ ສົມມຸດພໍ້ງານທີ່ດີ ແບບດີກວ່ານີ້ນະ ເວົ້າງ່າຍໆນະ ໄດ້ເງິນຫຼາຍກວ່ານີ້ ເຈົ້າຊິປ່ຽນບໍ່? ປ່ຽນ. ຢາກປ່ຽນຢູ່ເນາະ. ໂດຍ. ແຕ່ວ່າເສີບອາຫານນີ້ເຮັດໄດ້ບໍ່? ບໍ່. ບໍ່ເຮັດບໍ່ແບບນີ້? ຫຼາຍຄົນ. ບໍ່ ຄົນຫຼາຍໂພດ ເສີບບໍ່ເປັນນີ້. ອໍ ແບບວ່າຢ້ານເຮັດບໍ່ຖືກໃຈເນາະ. ໂດຍ. ຢ້ານເຮັດບໍ່ເປັນ ບໍ່ຄ່ອງແຄ້ວ ເວົ້າງ່າຍໆກໍໄດ້. ນ້ອງລິງພີ່ນ້ອງ ລາວບໍ່ກ້າເຮັດໃນຈຸດແບບນັ້ນ. ອັນປູກຢາຍັງວ່າບໍ່ໄດ້ເວົ້ານຳຄົນເນາະ ເຮັດແຕ່ວຽກແບບຢູ່ບ້ານເຮົານີ້ ໄປຖາງປ່າຖາງໄຮ່ແບບນີ້ເນາະ. ໂດຍ. ໝໍຖ້ວຍກໍເຮັດຄືກັນ ເອົານ້ອງນະ ເຮັດຄືກັນ ແຕ່ວ່າເພິ່ນໃຫ້ແຮງບໍ່ເຕັມເນາະ. ໂດຍ. ພີ່ນ້ອງເອີຍ ກໍຖືວ່າສຸດຍອດແລ້ວລະ ນ້ອງລິງເພິ່ນ. ມື້ນີ້ກໍວັນທີ 28 29 ແລ້ວໃດ໋ 28 ແລ້ວເນາະ. ໂດຍ 28 ນີ້ 30 ກໍເບິດລະບາດນະ. ວັນທີ 1 ໂອ້ຍ ອີກ 2 ມື້ໜຶ່ງພີ່ນ້ອງ ໃຈຫາຍວາບໆແລ້ວນີ້ເນາະ. ເທົ່າໃດລະຄ່າອັນລົດໄປນະ? ຄ່າລົດໄປນະ ຂຶ້ນໄປປະມານ ຄ່າລົດນີ້ 200,000 ປາຍນີ້. ຊຸມື້ນີ້ມັນກໍລະດັບສອງສາມແສນນີ້ແລ້ວເນາະ. ໂດຍ. ສາມຮອດບຸງກວາງ 300,000 ສອງຄົນກໍຕ້ອງ 1,000 ບາດເນາະ. ໂດຍ. ຄ່າລົດຂຶ້ນບຸງກວາງແລ້ວ ຄ່າເຮືອຄວາມບາດ ເທົ່າໃດລະ? ຄ່າເຮືອ 500. ສອງຄົນໄດ໋? ບໍ່ ຄົນໜຶ່ງ. ບໍ່ວ່າດອກ ຊິແພງກໍເນາະ. ແພງນະ ຂະໜາດມານີ້ຍັງ 500. ປາດໂທ້ ແພງໂພດ ເຫັນວ່າກໍໄດ້. ຂ້າມມາທາງດ່ານພຸ້ນກໍ 500 ມາ ທາງດ່ານ ຂາມານີ້ ມາກໍມາທາງນັ້ນ. ມານະ ມາທາງເກົ່າ. ມາທາງທ່າສະອາດຫັ້ນ. ໂດຍ. ອໍ ປາດໂທ້ ພີ່ນ້ອງເອີຍ ນ້ອງເພິ່ນກໍຖືວ່າສຸດຍອດອີ່ຫຼີ. ມີແຕ່ວ່າເຈົ້າໄປຫ້າມເຊື່ອຄົນງ່າຍໆເດີນ້ອງເດີ ແບບວ່າຄົນຕົວະວ່າໄປທຳງານບ່ອນນັ້ນເດີ ມັນໄດ້ເງິນຫຼາຍ ດຽວຂ້ອຍຊິພາໄປ. ຖ້າເຈົ້າບໍ່ຮູ້ຈັກແຫຼ່ງທີ່ມາຂອງຄົນຜູ້ນັ້ນ ຫ້າມເດັດຂາດ. ໂດຍ. ຫ້າມໄປນຳ. ອ້າຍຂໍເຕືອນ ເພາະວ່າອ້າຍເຄີຍເຫັນຂ່າວຫຼາຍ ເລື່ອງທີ່ວ່າຕົວະຄົນລົງທະເລໄປເຮັດງານໃຫ້ເຂົາຟຣີແບບນີ້ ລົງມາຫາປູຫາປາຫາສະໝຸດ ໄປທຳບ່ອນນັ້ນບ່ອນນັ້ນ ເຂົາຊິຕົວະແບບນີ້ທຳອິດນະ ແລ້ວຂຶ້ນລົດໄປ ເຂົາລະພາໄປເດີບາດນີ້ ໄປທາງໃດກໍໄດ້. ທີແລກເຂົາບໍ່ເວົ້າດອກວ່າໄປທຳງານທະລົງທະເລ ບ່ອນນັ້ນບ່ອນນີ້ ເຂົາຊິວ່າໄປທຳງານໃນນີ້ນະ ໃກ້ໆນີ້ ຂຶ້ນລົດໄປນຳຂ້ອຍ ດຽວຂ້ອຍພາໄປ. ຂຶ້ນລົດໄປແລ້ວບາດນີ້ນະ ມັນຊິເປັນຈຳເລີຍເຂົາໄດ້ບາດນີ້ ເຂົາພາໄປທາງໃດກໍໄດ້ໄປເດ້ ໂດຍທີ່ ເວົ້າງ່າຍໆຊະ ມັນຊິໄປເປັນຄົນງານເຂົາຟຣີ. ອັນນີ້ກໍເວົ້າເຜື່ອໄວ້ເຕືອນນ້ອງພີ່ນ້ອງ ເພາະວ່າປະເທດໃດມັນກໍມີຄົນດີນີ້ ຄົນບໍ່ດີກໍມີເນາະ. ໂດຍ. ເຈົ້າຕ້ອງລະມັດລະວັງໃນດ້ານນີ້ເດີ. ໂດຍ. ເພາະວ່າເປັນຫ່ວງນ້ອງເພິ່ນພີ່ນ້ອງ ເພາະວ່ານ້ອງເພິ່ນຍັງເປັນໄວລຸ້ນທີ່ວ່າຍັງບໍ່ຄ່ອຍຮູ້ຄົນປານໃດຫັ້ນນະ ກໍເລີຍເຕືອນໄວ້ ຢ້ານມັນເກີດເຫດແບບນັ້ນ. ແມ່ເຮົາຊິຢູ່ຈັ່ງໃດບາດ ສົມມຸດວ່າເນາະ ໄປເຈີເລື່ອງແບບນັ້ນເນາະ. ແມ່ນຢູ່ ງານດີໆ ເຮົາຕ້ອງໄປກໍໄປ ຕ້ອງໄປຕາມຄົນທີ່ເຮົາໄວ້ໃຈໄດ້ ເວົ້າງ່າຍໆຊະ. ໂດຍ. ຄັນຮູ້ຈັກໜ້າຈັກຕາອັນຊື່ນີ້ໄວ້ໃຈບໍ່ໄດ້ດອກຄົນນະ ນອກຈາກເຊື້ອສາຍລາດລ່ອງຍາດຕິພີ່ນ້ອງ ເວົ້າງ່າຍໆຊະ ຄົນບ້ານເຮົາ. ໂດຍ. ໄປຫຼາຍແທ້ບາດນະ. ຮະ ອໍ ຄົນມາໃສນະ? ເຂົາມາແຕ່ຫຼິ້ນນ້ຳມາ. ມາແຕ່ຫຼິ້ນນ້ຳ? ແມ່ນ. ຊ່າງເວົ້າແທ້ ຫຼິ້ນຢູ່ໃສນະ? ມີນ້ຳຫຼິ້ນບໍ່ ໄປທາງເຮືອນຊ່າງເຊກໍໄດ້? ນ້ຳຫ້ວຍ. ຍັງນະນີ້ ຍັງ ເດ້ ມານອນ. ອໍ ຄົນໃນບ້ານນີ້ບໍ່? ໂດຍ ຄົນໃນບ້ານ. ໝູ່ເດ້ ບໍ່ໄດ້ໄປນຳຈັກຄົນບໍ່? ໄປໝໍນີ້ ໝໍເຈນີ້ກໍໄປ ໄປ ຊິໄປນຳກັນນີ້. ໂດຍ ເອີ ໝໍມືດເດ້ ບໍ່ໄປນຳບໍ່? ຈັກ ເພິ່ນຢາກໄປນຳຢູ່ ແຕ່ບໍ່ກ້າເອົາໄປນະ ບໍ່ຢາກມີເລື່ອງມີລາວກັບຍ່າເພິ່ນນະ. ອໍ ເພິ່ນ ໄປນຳເທື່ອໜຶ່ງກະເພິ່ນແຍກກັນຢູ່ ແມ່ຍ່າເພິ່ນຢາກຮ້າຍນະ. ໂອ້. ຄັນສົມມຸດວ່າໄປນຳກໍ ເຮົາກໍບໍ່ກ້າຮັບຜິດຊອບເນາະ. ໂດຍ. ໂອ້ ແຕ່ວ່າໝໍເຈນີ້ຊິໃຫ້ໄປນຳຢູ່ນີ້ເນາະ. ໂດຍ. ສະຫຼຸບແລ້ວມື້ໄປນີ້ສາມຄົນ? ສີ່ຄົນແຫຼະ ແຕ່ຜູ້ໜຶ່ງກໍເປັນອ້າຍຕູນ. ຜູ້ໃຫຍ່ນັ້ນນະ. ຜູ້ໃຫຍ່ ບໍ່ແມ່ນໄວລຸ້ນ. ບໍ່. ອ້າວ ຜູ້ສາວລ້ຽງງົວ ຊ່າງເປັນແທ້ນີ້. ບອກໜຸ່ມລິງໄປອັນນັ້ນເດ້ນີ້ເນາະ ມັກບໍ່ຜູ້ສາວນະ? ອໍ ໃຜຊິເຫັນລະມັກໂລດ ບໍ່ແມ່ນແນວເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ທາງນ້ອງລິງ ເຮົາກໍບອກເຕືອນເພິ່ນໄວ້ ຄືອ້າຍເວົ້າຫັ້ນແຫຼະເດີ. ໂດຍ. ໝັ່ນທຳແຕ່ຄວາມດີ ຢ່າໄປມົ້ວສຸມກັບຜູ້ທີ່ແບບວ່າ ສົມມຸດມີໝູ່ມາຊວນ ຊັກຊວນໄປເຮັດຂອງທີ່ມັນບໍ່ດີ ເຮົາຕ້ອງຄິດເຫັນແມ່ເຮົາເປັນຜູ້ແລກກ່ອນ ເຮົາຕ້ອງຫາວິທີປະຕິເສດໂລດ. ໂດຍ. ສ່ວນມາກນີ້ຄົນນີ້ຊິບໍ່ກ້າປະຕິເສດໝູ່ ອ້າຍຄິດແຕ່ໃຈອ້າຍເດ້ນີ້. ແມ່ນ. ມັນລະຊິ ໝູ່ພາເຮັດ ເຮັດນາ ເຮັດຫຍັງ ໂຕຢ້ານຫຍັງນີ້ ໄປກັບເຕັງ ໝູ່ຊິເວົ້າແບບນີ້ ກໍອົດໃຈບໍ່ໄດ້ແລ້ວບາດນີ້ ບໍ່ຢາກປະໝູ່ເດ້ ຄືນແລ້ວ ມີແຕ່ວ່າຢືນຂາດຽວ ຢືນໃຕ້ຂາດຽວ ຕັ້ງຫຼັກວ່າ ບໍ່ໄດ້ ເຮົາບໍ່ເຮັດ ບໍ່ເຮັດຄືບໍ່ເຮັດນະ ໝູ່ເຮັດຫຍັງເຮົາບໍ່ໄດ້ດອກ. ໂດຍ. ກໍບໍ່ເສຍເຮົາ ທຸກຢ່າງມັນຂຶ້ນຢູ່ກັບສະຕິເຮົາ. ແມ່ນ. ນ້ອງເອີຍ ຈື່ໄວ້. ໂດຍ. ອ້າຍເອົາປະສົບການຈາກຊີວິດຈິງອ້າຍໄດ້ມາເລົ່າມາເວົ້າມື້ນີ້ ວ່າແຕ່ກີ້ອ້າຍກໍເຄີຍໄປເປັນໄວລຸ້ນຄືກັນຫັ້ນນະ ພີ່ນ້ອງເອີຍ ເລີຍບອກນ້ອງເພິ່ນ ເພາະວ່າຄອບຄົວເຮົາມັນບໍ່ຄືຄອບຄົວໝູ່ ຄືເຫັນນີ້ແຫຼະ ພໍ່ແມ່ເຮົາກໍບໍ່ຄົບ ແມ່ນຢູ່ແມ່ເຮົາມີ ພໍ່ເຮົາພັດບໍ່ມີ ບາດນີ້ເກີດເປັນເລື່ອງເປັນລາວມາ ມັນຊິ ການຮັບຜິດຊອບຕາມມານະ ມັນຊິໜັກ ສົມມຸດເປັນໂທດເປັນໂພຍ ມັນຊິບໍ່ມີເງິນໄປເສຍຄືໝູ່ນີ້ແລ້ວ ເຮົາບັດທຸກຍາກເນາະ. ແມ່ນ. ລຳພັງໄປຫາເງິນມາເຂົ້າໄຟນີ້ຍັງພໍແຮງແລ້ວເນາະ. ໂດຍ. ຈັກຊິໄດ້ຫຼືບໍ່ປີນີ້ເນາະ ຟັງເບິ່ງເນາະ. ເພິ່ນຂຶ້ນໃຫ້ຢູ່ດອກເງິນຄ່າແຮງ. ເພິ່ນຈະຂຶ້ນໃຫ້ບໍ່ ເພິ່ນເວົ້ານະ. ຈັກແລ້ວ ຢາສູບຊິຊື້ ໃຜຊິອັນຂາຍໄດ້ຫຼາຍແທ້ ນ້ອງກໍໄດ້. ລົດກໍພັດວ່າຢາກໄດ້ ໄຟກໍວ່າຢາກເຂົ້າບາດນະພີ່ນ້ອງ. ຜູ້ບ່າວມັນສິ່ງສຳຄັນທີ່ສຸດນີ້ຄືຕ້ອງການລົດພີ່ນ້ອງ ເພາະວ່າຫຍັງ ຂີ່ໄປຫຼິ້ນນຳໝູ່ນຳຄູ່ ໄປຫາຜູ້ສາວ ເວົ້າງ່າຍໆຊະ ເວົ້າຕາມຕົງເລີຍຂໍ້ນີ້ ເພາະວ່າຊີວິດໄວລຸ້ນນີ້ໃຜກໍຊິຮູ້ຢູ່ດອກ. ແລ້ວໃຜກໍຢາກເຂົ້າ ເວລາຜູ້ສາວມາເຮືອນມາຊານ ສົມມຸດນະ ພັດອາຍຜູ້ສາວ ບໍ່ມີໃຜບາດນີ້ເນາະ ແມ່ນບໍ່? ແມ່ນ. ຫັ້ນ ຫຼາຍອັນ ໝໍ້ຖ້ວຍນີ້ຕ້ອງອັນນັ້ນ ຮັບຜິດຊອບເຂົ້າໄຟເດີ ໂຕຊິດອກ ໝໍ້ເດີ ອ້າຍຊິຫາເງິນຊື້ລົດຊິດອກ. ໂດຍ ເວົ້າກັນແບບນະ ຮັບຜິດຊອບຄົນລະແນວນະ. ໂດຍ. ເພາະວ່າໝໍນ້ອງໆ ມັນພັດຍັງນ້ອຍ ມັນໄປຫາຍັງບໍ່ເປັນເນາະ. ໂດຍ. ສາມພວກນັ້ນໃຫຍ່ ບາດນີ້ສາມນ້ອງນ້ອຍເຈົ້າໃຫຍ່ ເຈົ້າບັດຢາກໄດ້ເມຍແລ້ວເດ້ບາດນີ້. ອັນນີ້ກໍບໍ່ແມ່ນເດ້ ເວົ້າເອົານະ ເພາະວ່າເລື່ອງຈິງ ອາຍຸຮອດ 20 ແລ້ວນີ້ ຄົນເຮົານີ້ມັນຄິດໄປທາງຢາກສ້າງຄອບຄົວພຸ້ນເດ້ບາດ. ດຽວນີ້ກໍ 17 18 ແລ້ວນະມາ 17 ແລ້ວແມ່ນບໍ່? ຍັງບໍ່ຮອດ. 16 ບໍ່? ໂດຍ 16. 16 17 ແລ້ວອ້າຍວ່າ. ກໍຖືວ່າຄ່ອນຂ້າງພໍດີເປັນໄວລຸ້ນນະພີ່ນ້ອງ ຢາກເຮັດຢາກລອງ ເວົ້າງ່າຍໆຊະ ຈື່ຄຳອ້າຍເວົ້າໄວ້. ໂດຍ. ວ່າຄວາມຮັບຜິດຊອບເຮົາມັນບໍ່ຄືຜູ້ອື່ນ ຜູ້ອື່ນພໍ່ແມ່ເຂົາມີຄົບ ອີກຢ່າງຖານະໝູ່ກໍມີເງິນມີຄຳ ເວົ້າງ່າຍໆຊະ ເຮົາພາສາເຂົ້າກິນຍັງບໍ່ມີແລ້ວ ຍັງໄດ້ຫາເງິນຊື້ແລ້ວ. ເຮົາມີແຕ່ວ່າຄືອ້າຍບອກເດີ ສູ້ໆ ຕັ້ງໃຈໄປຫາເງິນກໍໄດ້ ແມ່ນໄດ້ເງິນມາລະຊິ ໂອ້ ເບຍກໍພັດວ່າຢາກ ອັນນີ້ກໍຢາກລອງ ໂອ້ຍ ບໍ່ໄດ້ ບໍ່ເຮັດແບບນັ້ນ ເຮົາຕ້ອງຄິດເຫັນອະນາຄົດບ່ອນຢູ່ບ່ອນເຊົາເຮົາກ່ອນ ແນວໃດກໍໄດ້. ແມ່ນຢູ່ ຫຼິ້ນກໍມ່ວນຄວາມຫຼິ້ນ. ໂດຍ. ບັດຢ່າຫຼິ້ນມາບັດ ໂອ້ຍ ເບິດລະເນາະເງິນ ບັດວ່າເອົາອີກແລ້ວພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ອັນນີ້ກໍເຮົາກໍບອກນ້ອງໆເພິ່ນໃຫ້ ຢ້ານມິດສາຊີບຫຼອກໄປທຳງານຟຣີ ເຮົາກໍເລີຍບອກນ້ອງໄວ້ ຢ້ານເພິ່ນໄປຫຼົງເຊື່ອຄົນ ເພາະວ່າບ່ອນທີ່ເຂົາຕົວະໄປ ເຂົາຊິຕົວະວ່າໄດ້ເງິນຫຼາຍຫັ້ນນະເນາະ. ເອົາ ໂອເຄ ສະບາຍດີ ສະບາຍດີ. ເອົາ ສູ້ນ້ອງສູ້ ນັ້ນເລີຍ ນັ້ນເດ້ ລຸງເນືອງ ອັນນີ້. ເອົ້າ ເບົາລີໄປທາງໃດນະ? ວັນສິນໃຫຍ່ບໍ່? ໂອ້ຍ ຊື້ແທນຂ້ອຍເດີ ຕຸງກຳໄພ ເຮັດຂາກ້ອງຂ້ອຍຫັກນີ້ 500,000 ບາດ ໄດ້ຍິນບໍ່? ສະບາຍດີ. ສະບາຍດີ. ວ່າຈັ່ງໃດນະ? ເວົ້າວ່າຈັ່ງໃດ ງາມບໍ່ເຮືອນນີ້? ງາມຫັ້ນແຫຼ້ວ. ງາມສ່ຳອັນດາລາຮອນລີວູດບໍ່? ງາມປານແຕ້ມ. ໂອ້ຍ ງາມປານ AI ຊິດອກ. ງາມປານແຕ້ມພີ່ນ້ອງເອີຍ. ເຂົ້າມາເບິ່ງທາງນີ້ກ່ອນ ເພິ່ນເຮັດຫຍັງອັນນີ້? ປໍ ແຕ່ເພິ່ນເຮັດກິນຫຍັງທາງນີ້? ຂໍເຂົ້າໄປໄດ້ບໍ່ນີ້? ຍ່າງເຂົ້າໄປເບິ່ງໄດ້ນີ້. ເກັບຜັກບົ້ງອັນຂາຍໃຫ້ຊ່າງຕໍ່ບໍ່ມື້ນີ້? ສະບາຍດີ. ພາກັນເຜົາຫຍັງຄວັນອຸ້ມເອົານີ້? ຈີ່ໜັງເຄັມ ຈີ່ໜັງເຄັມກິນກັບເຂົ້າ. ໂດຍ ບໍ່ມີ. ອໍ ນັ້ນລະອາຫານ. ອ້າວ ໝາກຫຸ່ງຄືຕາຍ ອັນນີ້ກົກມັນນີ້ ຕາຍໄປໄດ້ຍາວ. ແມ່ນ ມັນ ບວມນ້ຳ. ມັນຝົນຕົກດຸເກີນໄປເນາະ. ໂດຍ ໂອ້ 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 ໂພດໂພດອກອັນນີ້ເນາະ. ມັນບວມນ້ຳຍາວ. ຕຽມຊິພາກັນໄປທາງໃດອັນນີ້ ຄືແຕ່ງຕົວແທ້ນີ້? ບໍ່ໄດ້ໄປທາງໃດ ຢູ່ເຮືອນນີ້ແຫຼະ. ຮະ ແຕ່ງຕົວສ່ຳຜູ້ສາວນັກຮຽນເມຍເຈົ້າຄູ່ມື້ນີ້ ຜົມກຸ້ນຄືເລີຍ. ໂອ້ຍ ເປັນບໍ່ເນາະນີ້ ຫັ້ນ. ບໍ່ ໄປ ໄປຫາກໍມາແຕ່ບ້ານດົງໝາກງິ້ວ ບໍ່ເດີ. ໄປຫຍັງບ້ານດົງໝາກງິ້ວ? ຂະນ້ອຍໄປຂໍເຂົ້າກິນນີ້ແຫຼະ ບໍ່ມີເຂົ້າກິນ. ໂອ້ຍ ໄປຂໍເຂົ້າຢູ່ບ້ານດົງໝາກງິ້ວ. ໂດຍ. ເປັນໃດເກັບກະໂປະກະປ໋ອງ ມັນບໍ່ພໍຊື້ບໍ່? ບໍ່ຊື້ໄດ້ຍາວໄດ້ໜ້ອຍໜຶ່ງນະ. ບາງມື້ບັດຊື້ອາຫານແດ່ເນາະ. ໂດຍ ໂດຍ. ສອງປາກ. ອັນໝາກພິກ ມັນບໍ່ຄືແຕ່ກີ້ ຊື້ໝາກພິກຊື້ເກືອພ້ອມມາຍາວ. ຮະ? ບໍ່ຄືແຕ່ກີ້ ຄືຂ້ານ້ອຍເວົ້າຫັ້ນແຫຼະ ແຕ່ກີ້ນັ້ນບໍ່ແມ່ນວ່າເວົ້າກາຍ ແລ້ວກໍບໍ່ແມ່ນເວົ້າພະໂລ. ໄປທ່ຽວຫາໃສກໍເຫັນກະປ໋ອງ. ດຽວນີ້ລະຫຼາຍຄົນເກັບເນາະ. ໂອ້ ທາງເວົ້ານີ້ມັນຈັ່ງບໍ່ມີນະ. ອັນມື້ນີ້ ໄປແປດໂຄກ ຮະ? ຍັງມີໜ່ວຍໜຶ່ງ. ຂ້ອຍເຫັນອັນ ຂ້ອຍເຫັນລົດຮຸນໄດບັກໃໝ່ໆເລີຍໄປເກັບ ມື້ນີ້ບໍ່ເດີ. ລົດຮຸນໄດກໍເລາະເກັບ. ໂດຍ. ເອົາແລ້ວ ຄືວ່າແນວນັ້ນ. ເຂົາອອກລົດຮຸນໄດໃໝ່ໆມາເພື່ອເລາະເກັບກະປ໋ອງນັ້ນບໍ່ດຽວນີ້? ໂດຍ. ໂອ້ ເປັນໃດໄປຂໍເຂົ້າບາດນີ້ໄດ້ຫຼາຍຢູ່ບໍ່? ໄດ້ໜ້ອຍໜຶ່ງນະເອີຍ. ໄດ້ເຕັມບ້ອງ. ໄປຈັ່ງໃດ ຍ່າງນະບໍ່ ຫຼືວ່າໃດ? ຍ່າງຂີ່ເລາະແລ້ວໄປ. ຂີ່ເລາະນະ. ໂດຍ. ຜົວຊຸກເມຍຂີ່. ໂດຍ. ໂອ້ຍ ຢ່າໃຫ້ໄປນຳເມຍເຈົ້າບາດນີ້ ໃຫ້ຢູ່ເຮືອນ ມັນໜັກຊິດອກ ຄົນໂຕມັນໃຫຍ່ໆໜຶ່ງ. ຜົວຂ້ານ້ອຍມັນແພງກໍໄດ້ຍາຍ. ແພງບໍ່? ໂດຍ. ຮູ້ຈັກຜົວແພງກໍຢ່າທາລຸນລາວຫຼາຍ ເຈົ້າກໍໄດ້ ໄປຂີ່ໃຫ້ແຕ່ຜົວອັນນັ້ນເນາະ. ຄັນບໍ່ຍູ້ພັດອີ່ຕົນລາວບໍ່ລຸງ? ໂດຍ. ຢ້ານລາວເມື່ອຍ. ໂດຍ. ເອີຍ ເອົາ ຜົວຂ້ານ້ອຍແພງ ຂ້ານ້ອຍເວົ້າຢູ່ເດ້. ເຈົ້າໄດ້ແພງຜົວຢູ່ບໍ່? ແພງຢູ່. ແພງກວ່າບໍ່ຢາກຮ້າຍເດ້ຂ້ານ້ອຍຊື່. ເອີຍ ຕູ້ກຳໄພ. ເອົາ ມີແຕ່ວ່າສູ້ໆເດີ. ໂດຍ ໂດຍ ໂດຍ. ຄົນເຮົາຄວາມມີຊີວິດລ້ຽງແບບຊີບຕົວເອງ ມັນກໍໄປໄດ້ກໍໄປ ໄປຈັກແນວເຮັດ. ໂດຍ. ງາມບໍ່? ໂດຍ. ເອົ້າ ເປັນໄດຈັ່ງວ່າງາມ? ຝາຊິວງາມເດ້ເຮືອນມັນ. ເຈົ້າໄດ້ສະພາບໍ່ຊິວບໍ່ເຮືອນເຈົ້າ? ເຮືອນກັນເນາະ ອັນຝາມີເຮຍຂ້ານ້ອຍກໍເອົາດອກ ຂ້ານ້ອຍບໍ່ໄດ້ຍາກດອກ ຂ້ານ້ອຍ. ໂອ້ ກໍໄດ້ລະເດ້ ເຈົ້າຝາມີເຮຍ ຝາໄມ້ກະຈາດຊິດອກ. ໂດຍ. ເນາະ. ໄດ້ແລ້ວຍາຍ. ຫື? ໄດ້ ໄດ້ແລ້ວອະ. ເອີ ພູມໃຈແລ້ວຍາຍ. ດີກວ່າບໍ່ໄດ້ວ່າຄືວ່າຫັ້ນ. ແມ່ນໆໆ ເອົ້າ ຄືວ່າຫັ້ນລະໂຍມ ກູຈູຈູ ເຂົ້າເບິດເນາະ ຂ້ອຍແບ່ງມາໃຫ້ຕອນນັ້ນໄດ້ 2 ເດືອນ 3 ເດືອນເລີຍເນາະ. ໂດຍ. ມັນເຫິງລະ 3 ເດືອນປາຍ. ຕໍ່ນີ້ອອກມາກໍເສັດແລ້ວຍາຍ. ມັນຄົນເລີຍເນາະ. ໂດຍ. ການກິນມັນກິນ ພັດກິນຄູ່ມື້ເນາະ. ໂດຍ. ຕື່ນມາຕ້ອງໄດ້ກິນເຂົ້າ ມື້ໜຶ່ງຕ້ອງຕົກຢູ່ວ່າສາມຄາບຢູ່ແລ້ວ. ຄັນມີເຂົ້າແລ້ວພັດຫາເກັບກະປ໋ອງ ພັດໄດ້ມາຊື້ກິນແດ່ເນາະ. ໂດຍ. ອັນນີ້ຊື້ເຂົ້າພ້ອມ ຊື້ກິນພ້ອມ ມັນບໍ່ກຸ້ມບາດນີ້. ບໍ່ຈັກແນວຊິວ່າລະ ຍາຍປວດຫົວ. ແມ່ນຫຍັງຈະກອງຢູ່ໂພນຢູ່ນີ້? ເກັບມາໄວ້ຜ່າບໍ່ນີ້ກໍໄດ້. ໂດຍ ວ່າມັນໄວ້ຜ່າຂາຍລະຍາຍ. ຈັກຍາມໃດລະໄດ້ຜ່າ. ບັດມັນຜ່ອຍກ່ອນເນາະ. ໂດຍ. ວ່າແຕ່ເອົາຄຸນແນວລຸງວັນໄຊນີ້ ເກັບກະບົກພ້ອມ ປາກະປ໋ອງພ້ອມເນາະ. ເອົາໝົດຊຸແນວ. ຕູບນີ້ບໍ່ໄດ້ເລີຍ ເຄື່ອງມຸງເຈົ້າເນາະ. ໂດຍ. ຊື້ແນວໃດ ຂ້ອຍກໍບໍ່ໄດ້ມີເງິນ ເຈົ້າກໍໄດ້. ໂອ້ຍ ແຕ່ວ່າບໍ່ຄ່ອຍຢູ່ແທ້ເຈົ້າ ມາແຕ່ລະມື້ບໍ່ຄ່ອຍເຫັນເນາະ ປິດເຮືອນໄປ. ໄປຫາຢູ່ຫາກິນນັ້ນແຫຼະຍາຍ. ຫາຢູ່ຫາກິນ ເກັບກະໂປະກະປ໋ອງເນາະ. ໂດຍ. ຢູ່ບັດບໍ່ໄດ້ຢູ່ໄດ້ກິນນັ້ນແຫຼະ ຈຳເປັນຕ້ອງໄປ. ພວກ ຍາກະຊື້ໄມ້ຄືນ້ອຍແດ່ ອັນນີ້. ຊື້ຫຍັງ? ພວງ ນີ້ ອັນສັງກະສີແລ້ວກໍນ້ອຍກໍຢາກໄດ້. ສັງກະສີ. ໂດຍ. ມາມຸງຕູບນີ້. ໂດຍ. ຢາກໄດ້ກໍຈຳເປັນແລ້ວ ຂ້ອຍກໍບໍ່ມີເງິນເນາະລຸງ. ຂ້ອຍກໍຢາກຊື້ມາໃຫ້ຢູ່. ແມ່ນຫຍັງນີ້ ຄືໝາກຖົ່ວພູບໍ່ ຫຼືຄືໝາກຖົ່ວອັນ ຖົ່ວພູເດີຍາຍ. ບໍ່ ແຕ່ບັດມັນເປັນປິດໄຂ່ຂ້ອຍເດີ. ໂດຍ ໂດຍ ໂດຍ. ໜ່ວຍໜຶ່ງ. ເອົາມາກິນໂລດຍາຍ ບໍ່ໄດ້ມັນນັ້ນດອກ ບໍ່ຄ້ຳບໍ່ຂາຍດອກ. ມີແຕ່ວ່າແນວນັ້ນລະລຸງເອີຍ ສູ້ໄປ. ໂດຍ. ເຮົາຊິກັບກ່ອນບາດນີ້. ໂດຍ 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 ໂດຍ. ໂອເຄ ໂອເຄ. ເອົາ ພີ່ນ້ອງ ເຫັນລຸງຕາສອງຄົນເພິ່ນ ກໍເລີຍແວະເຂົ້າໄປທັກທາຍເພິ່ນ ຈັກເລັກຈັກນ້ອຍເນາະ. ໂອ້ ທາງລຸງຄຳດີເພິ່ນກໍເຮັດຫ້າງ. ອ້າວ ເບົາລິ ລຸງກຳໄພກໍເມືອບາດນີ້ ເຫຼືອແຕ່ບ່າວບອດຜູ້ດຽວບໍ່ນີ້. ທັງບໍ່ໄດ້ຂ່າວກັນ ເມືອກັນເນາະ. ໃສກຳໄພເມືອລະ ເມືອລະໃດ ອ້າວ ເມືອລະໃດ ບໍ່ຢູ່ອີກເນາະ. ຊ່າງເນື່ອງບໍ່ຕອກທາງເທິງນະ. ເອົາຊ່ອງ ໂອເຄ ພີ່ນ້ອງ ຄລິບນີ້ກໍຊິໄດ້ຂໍຈົບຄລິບລົງກ່ອນເດີບາດນີ້. ມັນຍາວແລ້ວ ຈົບຄລິບຊະກ່ອນລຸງເອີຍ. ເອົາ ບາດນີ້.